ໃນໂອກາດຂອງການດຳເນີນວຽກງານສື່ມວນຊົນທົ່ວປະເທດ ທີ່ໄດ້ມີການດຳເນີນກອງປະຊຸມ ແລະ ໄດ້ເປີດຂຶ້ນໃນມື້ນີ້. ເຈົ້າ. ທາງສື່ມວນຊົນກະຊວງປ້ອງກັນຄວາມສະຫງົບ ແມ່ນຈະໄດ້ມີການສືບຕໍ່ບຸກທະລຸພັດທະນາວຽກງານສື່ມວນຊົນຂອງຕົນ ໃຫ້ກ້າວເຂົ້າສູ່ຄວາມທັນສະໄໝໃນຍຸກດິຈິຕອນ ເພື່ອເປັນກະບອກສຽງທີ່ເຂັ້ມແຂງໃຫ້ແກ່ພັກ ແລະ ລັດ ແລະ ຈະພະຍາຍາມປັບປຸງສື່ຂອງຕົນເອງໃຫ້ກ້າວເຂົ້າສູ່ຍຸກສະໄໝໃໝ່ ເພື່ອເປັນສື່ມວນຊົນປ້ອງກັນຄວາມສະຫງົບເຂົ້າຫາປະຊາຊົນຢ່າງແທ້ຈິງ. ໃນໂອກາດເຂົ້າຮ່ວມກອງປະຊຸມສຳມະນາເຊື່ອມຊຶມເອກະສານ ເພື່ອກະກຽມໃຫ້ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1, ພັນເອກ ພອນພິລຸນ ປັນຍາສິລິ ຫົວໜ້າກົມສື່ມວນຊົນ ກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 13 ກໍລະກົດ 2026 ວ່າ ຕົນເອງຮູ້ສຶກພາກພູມໃຈ ແລະ ດີໃຈ ທີ່ໄດ້ເຂົ້າຮ່ວມກອງປະຊຸມໃນຄັ້ງນີ້ ໃນການພັດທະນາວຽກງານສື່ມວນຊົນ, ໂດຍສະເພາະສື່ມວນຊົນປ້ອງກັນຄວາມສະຫງົບ ໃຫ້ກ້າວຂຶ້ນສູ່ຄວາມທັນສະໄໝໃນຍຸກດິຈິຕອນ ເພື່ອເປັນກະບອກສຽງທີ່ເຂັ້ມແຂງໃຫ້ພັກລັດ. ເຊິ່ງສື່ມວນຊົນປ້ອງກັນຄວາມສະຫງົບ ເປັນສື່ກາງໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ລົງຮອດທົ່ວເຖິງປະຊາຊົນໃນສັງຄົມ. ໄລຍະຜ່ານມາ, ສື່ມວນຊົນປ້ອງກັນຄວາມສະຫງົບ ໄດ້ຕັ້ງໜ້າເຮັດໜ້າທີ່ໂຄສະນາແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆ ເປັນຕົ້ນບັນຫາຢາເສບຕິດ, ກຸ່ມມິດສາຊີບອອນລາຍ ສະແກມເມີ ທີ່ຂີ້ລັກງັດແງະ ແລະ ອຸບັດຕິເຫດ ມີຜົນສຳເລັດເປັນຢ່າງດີ. ເຫັນວ່າບົດບາດຂອງສື່ມວນຊົນກໍໄດ້ເລີ່ມຄົ້ນຄິດ ຫຼືວ່າເລີ່ມກະຕຸກຊຸກຍູ້ຂຶ້ນມາອີກ, ກໍມີຫຼາຍທ່ານເນາະ ກໍໄດ້ປະກອບຄວາມເຫັນກ່ຽວກັບວຽກງານສື່ມວນຊົນເນາະ. ສະນັ້ນ ສື່ມວນຊົນປ້ອງກັນຄວາມສະຫງົບນີ້ກໍຖືວ່າເປັນສື່ໜຶ່ງທີ່ມີບົດບາດເນາະ ໃນການເປັນເສນາທິການ ໃນການໃຫ້ກະຊວງປ້ອງກັນຄວາມສະຫງົບ ໃນການນຳເອົາແນວທາງນະໂຍບາຍຂອງພັກເນາະ ນະໂຍບາຍຂອງລັດ ແນວທາງປ້ອງກັນຊາດ ປ້ອງກັນຄວາມສະຫງົບ ເຂົ້າໄດ້ໄປໝູນໃຊ້ເຂົ້າໃນວຽກງານ ເພື່ອເຮັດໃຫ້ວຽກງານດັ່ງກ່າວລົງຮອດທ້ອງຖິ່ນ ລົງຮອດສັງຄົມເນາະ. ສະນັ້ນກໍໄດ້ປະຕິບັດມາໃນໄລຍະໜຶ່ງພໍສົມຄວນເນາະ ຄຽງບ່າຄຽງໄຫຼ່ກັບສື່ອື່ນໆ ແລະ ມາໄລຍະນີ້ເນາະ ສື່ມວນຊົນກໍໄດ້ມີຜົນງານໃນຫຼາຍດ້ານໃນໄລຍະທີ່ຜ່ານມາເນາະ ເປັນຕົ້ນແມ່ນການແກ້ໄຂບັນຫາປາກົດການຫຍໍ້ທໍ້ ບັນຫາການຕອບຕ້ານ ການໂຄສະນາໃສ່ຮ້າຍປ້າຍສີຂອງກຸ່ມຄົນບໍ່ດີ ແລະ ອື່ນໆ. ເພື່ອຮັບມືກັບສິ່ງທ້າທາຍ ແລະ ກ້າວເຂົ້າສູ່ຍຸກສະໄໝໃໝ່, ໃນຕໍ່ໜ້າສື່ມວນຊົນ ປກສ ຈະສືບຕໍ່ປັບປຸງສາມດ້ານຫຼັກ ຄືການພັດທະນາບຸກຄະລາກອນ, ເລັ່ງສ້າງຂີດຄວາມສາມາດໃຫ້ບຸກຄະລາກອນໃຫ້ມີຄວາມຮູ້ຄວາມເຂົ້າໃຈດ້ານເຕັກໂນໂລຊີ, ໂດຍສະເພາະແມ່ນການນຳໃຊ້ປັນຍາປະດິດ ຫຼື AI ເຂົ້າໃນການຜະລິດສື່, ການປັບປຸງພື້ນຖານໂຄງລ່າງ, ຍົກລະດັບຫ້ອງສະຕູດິໂອ, ຫ້ອງອັດສຽງ ແລະ ພາຫະນະຮັບໃຊ້ໃຫ້ມີຄວາມທັນສະໄໝ, ວາງແຜນສ້າງສະຖານີໃນບັນດາແຂວງທ້ອງຖິ່ນ ເພື່ອຂະຫຍາຍຊ່ອງທາງການຮັບຟັງໃຫ້ເຂົ້າເຖິງປະຊາຊົນໄດ້ຢ່າງທົ່ວເຖິງ. ແມ້ວ່າເນາະ ກອງປະຊຸມຊຸດນີ້ເນາະ ຈະນຳຜົນສຳເລັດອັນໃຫຍ່ຫຼວງມາໃຫ້ກັບຂະບວນການສື່ຂອງພວກເຮົາ, ໂດຍສະເພາະແມ່ນໃນລະບຸໄວ້ຢູ່ໃນທິດທາງຫັ້ນ ກໍແມ່ນຈະໄດ້ກໍ່ສ້າງເນາະ ບຸກຄະລາກອນໃຫ້ມີຄວາມຮູ້ຄວາມສາມາດໃຫ້ທັນສະໄໝ ທຽບທັນກັບສື່ຕ່າງໆເນາະ ໃນອ້ອມຂ້າງຂອງພວກເຮົາ ກໍຄືນານາຊາດນີ້ເນາະ. ແລະ ບັນຫາທີສອງກໍແມ່ນຈະໄດ້ພ້ອມກັນຄົ້ນຄວ້າກ່ຽວກັບເລື່ອງເຕັກໂນໂລຊີເນາະ ຫຼື ລະບົບປັນຍາປະດິດ ກໍຄື AI ເຂົ້າມານຳໃຊ້ເນາະ. ອັນນີ້ກໍເປັນອີກວຽກງານໃຫຍ່ໜຶ່ງຂອງສື່ມວນຊົນໃນຈະໄດ້ໝູນໃຊ້ເນາະ. ພັນເອກ ພອນພິລຸນ ປັນຍາສິລິ ຍັງໄດ້ກ່າວຕື່ມວ່າ ໃນຕໍ່ໜ້າຈະສືບຕໍ່ໃນການພັດທະນາສື່ສັງຄົມອອນລາຍ ຫຼືວ່າ ໂຊຊຽວມີເດຍ, ເພີ່ມທະວີການນຳໃຊ້ແພລດຟອມຕ່າງໆ ເປັນຕົ້ນແມ່ນ ເຟສບຸກ, ຢູທູບ ແລະ ຕິກຕັອກ ໃຫ້ມີຄວາມຫຼາກຫຼາຍ, ມີການວິເຄາະວິໄຈຂໍ້ມູນຢ່າງເລິກເຊິ່ງ ແລະ ສ້າງຄວາມແຕກຕ່າງໃນແຕ່ລະຊ່ອງທາງ ເພື່ອໃຫ້ປະຊາຊົນເຂົ້າເຖິງຂໍ້ມູນຂ່າວສານໄດ້ສະດວກສະບາຍຍິ່ງຂຶ້ນ. ໃນນັ້ນຈະພະຍາຍາມປັບປຸງສື່ຕົນເອງໃຫ້ກ້າວສູ່ຍຸກສະໄໝໃໝ່ ເພື່ອໃຫ້ສື່ມວນຊົນກະຊວງປ້ອງກັນຄວາມສະຫງົບເຂົ້າຫາປະຊາຊົນຢ່າງແທ້ຈິງ, ພ້ອມທັງຄຽງບ່າຄຽງໄຫຼ່ ແລະ ຮ່ວມມືກັບສຳນັກສື່ອື່ນໆ ໃນການບຸກທະລຸຕະລຸມບອນ, ສ້າງຄວາມທັນສະໄໝ ແລະ ຮັບປະກັນໃຫ້ການເຜີຍແຜ່ຂໍ້ມູນຂ່າວສານດຳເນີນໄປຖືກທິດ, ຖືກຕ້ອງຕາມກົດໝາຍ.